ມາພັດລູກມານຳ. ເອີ ຍັງບໍ່ໄດ້ລ້າງຖ້ວຍບໍ່ນີ້? ຄືຊິຈັກນຳເຈົ້າ ຂີ້ດຽດເຈົ້າ ເຈົ້າຢ່າມາຖາມຂ້ານະ. ຊ່ວຍກັນຕິ ເຂົ້າເຮົາກໍໜຶ້ງ ຫຍັງເຮົາກໍເຮັດ. ບໍ່ໜາເອີຍ ເຈົ້າຂອງເຮົາກໍລ້າງ ເຮົາເອົາລູກເພິ່ນເດ້ ຈັ່ງລ້າງ ມີຄາວຽກກໍລ້າງ. ເກັບແຊ່ໄວ້ກ່ອນ ຄັນມັນເດິກແລ້ວກໍໄດ້ ຕຸກໄວ້. ຖ້າກິນຫຍັງຄາວດຽວກໍເບິດຈ້ະ. ແມ່ນຫຍັງ? ສວຍແຫຼະ ບໍ່ກິນຫຍັງຫຼາຍ. ແລ້ວເນາະ ຂະໜາດເຈົ້າຂອງເຮືອນຍັງບໍ່ຮູ້ ໄປຖາມບ່າວບອດວ່າ ພາກັນໃຊ້ຫຍັງລະ ຄືເປືອງແທ້ຊະ. ຊ່ຳຄົວໃຫຍ່ແທ້ເຈົ້າ ກິນຖ້ວຍຄາວດຽວ ໂອ້ຍ ບັກເກີ ກອງບັກໃຫຍ່ຄາວດຽວ. ມື້ນີ້ໃຜໄປຊີໂນນີ້ ຄືໄດ້ເຄື່ອງອັນນີ້ມາເຕັມເນຍ ຄືໄດ້ເຄື່ອງຂອງແບບ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ເປີດພາບຂຶ້ນກໍໄດ້ ມາເບິ່ງຮອບເດິກ ເບິ່ງນ້ອງຕຸກ ຊິເຮັດຫຍັງອັນນີ້ຕຸກ? ຮະ? ຕົ້ມມັນນະ ໃຫ້ ຕົ້ມນັ້ນໃຫ້ເດ້ໆ. ໂອ້ ຕົ້ມເຂົ້າປຽກສູ່ນ້ອງແຕກິນບໍ່? ໂອ້ ດັງໄຟໄງກຸ້ມ ເດິກແລ້ວກໍໄດ້ 3 ທຸ່ມ ນອນອີ່ຫຼີມ່ວນນີ້. ແມ່ຕູ້ແກ້ວຈັກໄປທາງໃດພີ່ນ້ອງເອີຍ ເຫັນບໍ່ນ້ອງແຕ? ຮະ? ໄດ້ຍິນແລ້ວວ່າໝາກຕ້ອງນະ ມີສີ່ໝາກຕອນໃນກະສອບນະ. ຂ້ອຍໄປຫາບໍ່ເຫັນ. ໄອ້ນັ້ນ ຫຼືວ່າລາວໄປ ມື້ອື່ນເຊົ້າລາວຊິຢ້ຽມລູກລາວບໍ່ຈັກ. ຢູ່ສະຫວັນພຸ້ນ. ລູກລາວຢູ່ສະຫວັນບໍ່? ລູກລາວຄົນໃດລະ? ພໍ່ກະທິງນີ້ນະ. ເອີ ຢູ່ສະຫວັນພຸ້ນແຫຼະຊະ. ເປັນຫຍັງ? ອ້າວ ໄປຮຽນ ໄປ ຮົງກົງ. ເອີ ນີ້ ສົ່ງເສື້ອຜ້າກັບຫຼານລາວເຫັນນະ. ລາວໄປບໍ່? ໄປຫວ່າງຄ່ຳນີ້ໄດ້ບໍ່? ໄປຫວ່າງຄ່ຳ. ເອີ ຢ່າລະ ລາວມີວຽກ. ລາວໄປວຽກລາວ. ໂດ ໂດ ໂດ. ແມ່ນ. ໂອ້ ໄດ້ອູ່ມາຄັກອີ່ຫຼີບາດນີ້ເນາະ. ຄວນເດີບາດ ເບົາເດີ. ມື້ຄືນນີ້ນຳເລກລົດເຈົ້າ ເຫັນເມຍເຈົ້າເອົາລົງ 7 ຫຍັງ 74 ບໍ່ ຫຼື 76 ນີ້ 74 74 ລົດເບົາອີ່ຫຼີ. ນຳອີກ ໂທສັ່ງ ໂທຊື້ອີກ ເບິດ 30 ພັນ. ເວົ້າຢູ່ໄດ້ 79 ກໍແຕ່ບໍ່ຊື້. ເສຍຫາຍຂະໜາດເນາະ. ນີ້ ລົດໃໝ່ວ່ະ. ມັດຂຶ້ນອີກ ເບິ່ງນຳເບິ່ງກ່ອນວ່ະ. ພໍແລ້ວ ບາດນີ້ບໍ່ຊື້ລະ. ນີ້ ນີ້ ຮະ ເລກນະ ຢ່າໄປຊື້ ອ້າຍຍັງບໍ່ໄດ້ຊື້. ມີແຕ່ຖ້າລຸ້ນແບບ ມັນອອກຫຍັງມື້ນີ້ເທົ່ານັ້ນ. ດຽວພຸ້ນແຫຼະ ຄັນເດັດໆ ຍັງຊິບອກບໍ່ ບອສ ຊື້ເອົາ. ຂະໜາດກາງຄືນນີ້. ບໍ່ ສຳລັບດວງນ້ອງເດີ ຊານ້ອງເຄີຍຊື້ ຊື້ເທື່ອທີໜຶ່ງ ເທື່ອທີສອງຈະບໍ່ຖືກ ເທື່ອທີສາມນີ້ຈະຖືກ. ເອົາແລ້ວ ນຳໂລດແລ້ວຊະ. ມັນຈະບ້າ ນີ້ແຫຼະ ເທື່ອທີສາມນີ້ແຫຼະ ໝັ້ນໃຈໃນຕົວດຽວນີ້ ກໍເລີຍສາດໃສ່. ມັນລົງບັນ ມັນຮ້ອນແຮງເນາະ ບັນຍາກາດນີ້ນະ ຈົນຕຸກດັງໄຟ ແຮງຄວັນບາດນະ. ນີ້ລະພີ່ນ້ອງເອີຍ. ຮະ? ຊື້ມາອີກແລ້ວບໍ່ດຽວນີ້? ເຮົາຊື້ມື້ນີ້ ເຮົາຢາກກິນແຕ່ໝາກເງາະດຽວນີ້ນະ. ລູກເຮົາຊິຕັ້ງໝາກເງາະ. ຫຍັງອັນນີ້ ຊິໃຫ້ອ້າຍຊີມອີກບໍ່ດຽວນີ້? ຮີບເອົາໄວ້ກິນແທ້ເຈົ້ານະ. ນີ້ ເອົາໝາກນີ້ ເອົາ ເອົາໄວ້ກິນໂລດເນາະ ແຕ່ບັດຢ່ານະ. ເອົາ ເບິ່ງຊັ້ນນະ ຢູ່ໃນປະຈາ ໃຫ້ຊີມກ່ອນຊະ. ອໍ ບໍ່ໄດ້ແມ່ນລືມຢູ່ລົດລາວຈັກບໍ່ ຢູ່ໃນ ເພາະວ່າມັນຍັງຢູ່ນຳບໍ່. ຍັງຫຍັງລະ? ຢູ່ໃນ ຫາຫຍັງ? ຫາລູກຊີ້ນ ລູກຊີ້ນ. ໝໍ້ຫຍັງຊັ້ນນະ? ໝໍ້ແກງໜໍ່ໄມ້ຍັງຊິອຸ່ນ ບໍ່ເຫັນ. ເອົາແລ້ວ ຊິໄດ້ກິນໄວ. ເພິ່ນຢາກນຳໝູ່ເດ້ເນາະ. ເອີ ຂະໜາດໂຕຢາກເລີຍ ໂຕຍັງເຮັດ. ເອີ ຊ່ອຍກັນ ເອື້ອຍມັນຈຶ່ງແລ້ວໄວ. ໜ້ອຍດຽວຊິອີ່ມບໍ່? ເອົາໝີ່ນຳມາລວກ. ເຮັດຫຍັງ ຫາງລິນນີ້ຊື້ມາມື້ໃດນີ້? ບໍ່ແມ່ນຫາງລິນໃດ. ເຮັດຫຍັງຊັ້ນນະ? ເຮັດຫຍັງເກາະ ກັນສາດ. ໂອ້ ເອົາໄປ ໄປມາໂຕ່ງນ້ຳ ເອົາມາໂຕ່ງຊື່ໆ. ມີລູກຊີ້ນນ້ອຍບໍ່ນີ້? ນ້ຳນີ້ຫຼາຍໂພດນັ້ນ. ພໍດີແຫຼະ. ມັນແມ່ນຫຍັງຕຸກ ອັນນີ້ຊື່ມັນນະ ຊິຊື້ເມືອລອງກິນນີ້. ຢູ່ໃນຮ້ານຫວຽດນາມເດ້ ຈັກພັນບໍ່ຕຸກ? ກ້ວຍຈັບ 15,000 ພຸ້ນເນາະ. ກ້ວຍຈັບອຸບົນ. ໂອ້ ຂອງໄທເດ້ນີ້. ຫຼຸດເອົາໄດ້ສູດ ສາຍຕໍ່ ເບິ່ງເອື້ອຍເຊັດໃຫ້ມາພີ່. ໜຸ່ມໂອໄປທາງໃດເນາະ? ບໍ່ເຫັນບໍ່ຢູ່ເຮືອນ? ບໍ່ ບໍ່ ຄືວ່າລາວໄປຫຼິ້ນເນາະ ມັນຮ້ອນ ນອນກໍບໍ່ໄດ້ ລາວກໍໄດ້. ນີ້ຄືນ້ອຍ ນັ້ນລະມັນຊິພໍກິນບໍ່ສອງຄົນ? ເສັ້ນອັນນັ້ນນ້ອຍ ນ້ອຍກໍນ້ອຍ ໃສ່ເລີຍບໍ່ນີ້? ໃຫ້ຜູ້ໜຶ່ງເຮັດກໍພໍ ໄປໄກວນ້ອງພຸ້ນນະ. ເອີ ໃຫ້ລະ ພານ້ອງຜູ້ດຽວ ຫຼັງນອນໄດ້ ເອົານ້ອງນອນກ່ອນ ແນວໃດກໍໄດ້. ໂອ້ ໄປຖ່າຍ ໄປຫາຊິປ່ຽນເພິ່ນ ຖ່າຍເອງຊະກ່ອນ. ຕິດແດງເດ້ ຊ່ອງຂ້ອຍ ຟັງສຽງເດັກນ້ອຍໄຫ້. ນັ້ນກໍໄຫ້ ແຕ່ຄືວ່າຕອນເຈົ້າວ່າຊິເມືອ ຄືວ່າຫົວເອັກໆໆຢູ່. ມັນຢາກນອນນະ. ບໍ່ ຈັກເພິ່ນຖ່າຍນີ້ເດ້. ເຈັບທ້ອງບໍ່? ບໍ່ ເພິ່ນຖ່າຍ ເພິ່ນກິນເຂົ້ານະ ເພິ່ນຖ່າຍ. ໂອ້ ປ້ອນເຂົ້າແລ້ວ? ປ້ອນແລ້ວມັນໄຫ້. ໄດ້ຈັກມື້ແລ້ວປ້ອນນະ? ຕັ້ງແຕ່ມື້ວ່າເພິ່ນເປັນໄຂ້ຫັ້ນແຫຼະ. ເອີ ມື້ເຮົາໄປເຮັດໃບສຳມະໂນຄົວຫັ້ນແຫຼະ ມື້ນັ້ນແຫຼະ. ບໍ່ໄດ້ເກືອເພິ່ນຫຼາຍກະດອກບໍ? ບໍ່. ຢ້ານນ້ອງແໜ້ນທ້ອງນະ. ໂອ້ຍ ບ່ວງເຮົາສົດແກງມັນກໍບໍ່ເບິດຊ້ຳກິນນະ. ເອີ ເຄິ່ງບ່ວງ ແບບນີ້ເຄິ່ງບ່ວງ ເຮົາຕ້ອງໃຫ້ເພິ່ນກິນເທື່ອນ້ອຍ. ມັດບໍ່? ຄວັນເຂົ້າກັນລ່າງເນາະ ຢູ່ກໍບໍ່ໄດ້ກັນລ່າງ. ແມ່ນລະ ເພິ່ນກໍພຸ້ນ ເພິ່ນເທປູນພຸ້ນ ຊິໄດ້ໄປທີ່ພຸ້ນລະບັດນີ້. ດັງທາງນັ້ນເນາະ. ດັງທາງນັ້ນ. ໂອ້ ຊິກໍ່ຫວ່າງນີ້ບາດນີ້. ແມ່ນ ກໍ່ໃຫ້ ແມ່ນເຮົາບໍ່ກໍ່ ຫຼັງຄາມັນກໍຕົກລົງມາຢູ່ຄືເກົ່າເດ້ ນ້ຳນະ. ໂອ້ ເຮົາຕ້ອງໄດ້ກໍ່ອອກອີກ. ກໍ່ອອກຂ້າງນີ້ເນາະ. ແຕ່ລະມື້ເຈົ້າຄືມາຄ່ຳ. ເວົ້າໄປ ຄືມາຄ່ຳມື້ດຽວນີ້. ມື້ນັ້ນສອງມື້. ມື້ນັ້ນເຈົ້າວ່າອ້າຍ ມື້ນັ້ນເຈົ້າຖ້າເວົ້າອີ່ຫຼີ. ຫັ້ນເດ້ ມື້ນັ້ນລະຄາວຽກ. ມື້ນີ້ເຈົ້າມາຄ່ຳ. ມື້ນີ້ອ້າຍບໍ່ໄດ້ຄິດ. ຄົນຫຼາຍເນາະ. ແມ່ນ ຄົນຫຼາຍ ແລ້ວອ້າຍຄາເຮັດຫຼັງຄາສາວເທືອງຫັ້ນລະບໍ່ໄດ້ຖ່າຍ ຫຼາຍຄົນລະບໍ່ໄດ້. ໜ້າເພິ່ນແດງໄດ໋. ໃຜລະ? ໜ້າເຈົ້າ. ມື້ໃດ? ດຽວນີ້? ບໍ່ ບາງເຈົ້າເຮັດຫຼັງຄາ. ໂອ້ ແມ່ນແຫຼະ ອັນຮ້ອນແຮງເຮີ້ຍ. ເອົາ ພີ່ນ້ອງເອີຍ ລູກຕຸກກໍເລີ່ມບໍ່ຢູ່ແລ້ວ ມັນຄວັນ ເອົາໜີຄວັນ ຕຸກເອົາໜີ ມັນຄວັນເດ້ ອັນນັ້ນນະ ມັນໄຫ້ນະ ບໍ່ແມ່ນຫຍັງເດ້. ຢາກລົງ. ແມ່ນຢູ່ດອກພີ່ ເອົາ ແຕ່ມັນຄວັນນີ້ ເອົາມາຢູ່ທາງໜ້າຫ້ອງນ້ຳພີ້ ທາງຄວັນພີ້ນະ ອັນນັ້ນນະ ຄວັນພຸ້ນ ໃຫຍ່ຍັງລຸກໜີ ຄວັນມັນເອົາອູດໄປນີ້. ໃຫຍ່ ໃຫຍ່ໄວແລ້ວ ຈັກໜ້ອຍກໍໄດ້ກິນປາແລ້ວເນາະ. ບໍ່ໄດ້ເອົາໄຟໂຊລາມານັ້ນບໍ່ນີ້ ມານີ້ ໄດ້ ເຫັນ ມັນກໍບ່ອນຍິບໆຢູ່ຫັ້ນນະ ຫຼາຍກາງຄືນ ເຫັນໄຟແລ້ວມັນແລ່ນໃສ່ໂລດຫັ້ນນະ. ມັນອັນລຶ້ງຈັກວ່າ ປາໃສຊິນອນ ເວົ້າ ອ້າວ ບໍ່ຮູ້ເລີຍເດ້ນີ້ ກໍປາຈະໄດ້ນອນຢູ່ບໍ່? າບໍ່ຖາມເລີຍ. ພີ່ນ້ອງເອີຍ ເບິ່ງປາປູນານີ້. ໂອ້ ໂຕ ພີ່ນ້ອງເອີຍ ມືດອຶກຄືຢູ່ຫຼັງບ້ານ. ຫາເອົາໄຟໂຊລາໄວ້ໃຕ້ຫຼັງບ້ານພ້ອມນ້ອງແຕ. ມືດແຮງ. ໂອ້ ແລ້ວ ຮະ ເມືອແລ້ວ. ຊິໃຫ້ຢູ່ຫຍັງອີກ? ມັນເດິກລະ ມາແຕ່ເຊົ້າເພິ່ນກໍເມືອໄວແທ້ຕິ. ຢູ່ຟັງເລກກ່ອນບໍ່? ແມ່ນ. ວ່າດອກ ຟັງເລກກ່ອນ. ລະ ເອົາເມຍອ້າຍມາບໍ່? ເອົາມານີ້ ເພາະລາວໄປເປັນຂາ ເອົາລາວມາຫຼິ້ນນຳນີ້. ມື້ອື່ນຊິພາມາຢູ່. ບໍ່ ລາວມາແຕ່ມ່ວນເດ້ ລາວພາຫົວ ມ່ວນຈຽງຫົວລາວນະ. ເມຍຂ້ອຍມັກຫົວບໍ່ລະນະ? ບໍ່ຈິດລາວຍັງເອົາເມຍມາມື້ນີ້ເນາະ ເຫັນບໍ່? ມັນຮ້ອນໃດ໋ ຈັກຊິມາຢູ່ໃນຊິໃດເຮີ້ຍ ມາພັດລູກມານຳ. ເອີ ຍັງບໍ່ໄດ້ລ້າງຖ້ວຍບໍ່ນີ້? ຄືຊິຈາກນຳເຈົ້າ ຢຽບເຈົ້າ ເຈົ້າຢ່າມາຖາມຂ້ານະ. ຊ່ວຍກັນຕິ ເຂົ້າເຮົາກໍໜຶ້ງ ຫຍັງເຮົາກໍເຮັດ. ບໍ່ໜາເອີຍ ເຄື່ອງຂອງເຮົາກໍລ້າງ. ເຮົາເອົາລູກເພິ່ນເດ້ ອື່ນຈັ່ງລ້າງ ມື້ນີ້ຄາວຽກບໍ່ລ້າງ. ເກັບແຊ່ໄວ້ກ່ອນ ຄັນມັນເດິກແລ້ວກໍໄດ້ ຕູ້ໄວ້. ຈັກກິນຫຍັງ ຄາວດຽວກໍເບິດລະ. ແມ່ນຫຍັງ? ຖ້ວຍແຫຼະ ບໍ່ກິນຫຍັງຫຼາຍ. ແລ້ວເນາະ ຂະໜາດເຈົ້າຂອງເຮືອນຍັງບໍ່ຮູ້ ໄປຖາມບ່າວບອດວ່າ ພາກັນໃຊ້ຫຍັງລະ ຄືເປືອງແທ້ຊະ. ຊ່ຳຄົວໃຫຍ່ແທ້ເຈົ້າ ກິນຖ້ວຍຄາວດຽວ ກູຈະບໍ່ເກີ ກອງບັກໃຫຍ່ຄາວດຽວ. ມື້ນີ້ໃຜໄປຊີໂນນີ້ ຄືໄດ້ເຄື່ອງອັນນີ້ມາເຕັມເນຍ ຄືໄດ້ເຄື່ອງຂອງແບບອັນນີ້ ເຄື່ອງເຮັດເຮືອນນະ. ໃຜໄປຊີໂນຄືໄດ້ໝາກໂມໝາກນີ້ມາຊັ້ນນະ? ໝາກໂມຢູ່ໃນທາງເຂົ້າບ້ານໜອງງິ້ວຫັ້ນເດ້. ໂອ້ ຊື້ມາໄດ້ຫັ້ນ. ໂອ້ ເຈົ້າໄປຕະຫຼາດແມ່ນແຫຼະ ບ່າວແສນພາໄປບໍ່? ແມ່ນ. ຕຸກກໍໄປ ໄປ ໄປນຳກັນເບິດນີ້ແຫຼະ. ເອີ ເຮົາມາແຕ່ຕະຫຼາດແປັບດຽວເຈົ້າກໍມາເດ້. ອໍ ສະແດງວ່າລູກຊີ້ນນີ້ກໍຊື້ມາແຕ່ຕະຫຼາດນີ້ເນາະ. ກ້ຽງເລີຍເງິນເຮົານະ. ຕຸກເພິ່ນຊື້ເກີບເພິ່ນ ແລ້ວກໍເພິ່ນຊື້ແພມເພີດໃຫ້ລູກເພິ່ນ. ເອີ ເອີ ລ້ຽງລູກນ້ອຍເພິ່ນກໍແບບນີ້ແຫຼະ. ກັບອັນນັ້ນເດ້. ຮະ? ກັບລູກຊີ້ນ ຊື້ຂອງຢູ່ຂອງກິນ ບ່າວບອດເອີຍ. ຫຼາຍອັນ ເຂົ້ານີ້ຕາກແຫ້ງໄວ້ລະຂົ້ວກິນ. ເອີ ທອດນະ. ເອີ ຂົ້ວໃສ່ນ້ຳມັນ. ເບິດ 500,000 ພຸ້ນແຫຼະມື້ນີ້. ເບິດ 500,000 ພຸ້ນ. ປາດໂທ້ ໃຊ້ເປືອງກວ່າຮອດອ້າຍ. ເອົາອັນນັ້ນເດ້. ອ່ະ ເອື້ອຍນຳ ເອື້ອຍແຕ່ນຳ. ເອີ ເວົ້າງ່າຍ ໃຜມີເງິນກັບຜູ້ນັ້ນຊື້ນະ ຂອງຢູ່ຂອງກິນກະ. ເອີ ໝົດແລ້ວບັດ ບໍ່ໄດ້ໃຫ້ໃຊ້ເດ້. ເອີ ກະ ອ້າຍໃຊ້ເງິນມື້ໜຶ່ງ ອ້າຍ ມານີ້ອ້າຍຍັງເບິດນຳລົດນີ້ ກໍຍັງຈົນເຫງົາແລ້ວ. ແຊບເລີຍ ແຊບມານີ້. ຮະ? ຕຸກເສັ້ນມັນຄືໜ້ອຍແທ້ຕຸກ. ຖົງໜຶ່ງບໍ່ຫະ? ເທົ່ານີ້ເດ້ຕຸກ. ຮ້ອນບໍ່? ແມ່ນແຫຼະ ມັນຮ້ອນ. ເບິດແລ້ວຫະ? ແກະໃສ່ອີກໜ້ອຍໄໝ? ເບິດແລ້ວ. ເອົາເລີຍ. ຕຸກຮູ້ຈັກຮອດເອົາລູກນອນກ້ອມນອນເປັນຕຸ ເປັນແມ່ ສົມກັບເປັນແມ່ລູກອ່ອນອີ່ຫຼີ. ອັນນັ້ນແລ້ວຄົນເຮົາເນາະ ແບບເປັນແມ່ລູກອ່ອນກໍຮູ້ເບິດ. ຕອນຍັງບໍ່ໄດ້ເປັນແມ່ລູກອ່ອນນີ້ ໂອ້ຍ ເອົາບໍ່ເປັນ. ກ້ອມລູກຫຼັບແລ້ວພັດອັນ ເອົາກິນນົມນອນແລ້ວພັດໄກວຫັ້ນນະຮະ. ແທ້ຈິງຄົນຫາກະເກີດກິນນີ້. ກາງໝູ່ເພິ່ນເດ້. ຮະ? ກາງມັນນອນກ່ອນ. ນອນລູກ ນອນບໍ່? ນອນຫຼັບຄາດົນ. ກາງ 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 ຢ້ານແມງໄມ້ຕົກໃສ່. ກາງແລ້ວ. ໂອ້ ໄດ້ ບໍ່ໄດ້ເຄີຍ ບໍ່ໄດ້ເຄີຍຈັກເທື່ອເລີຍ ໄດ້ອູ້ຄັກແທ້ ບໍ່ໄດ້ເຄີຍຈັກເທື່ອ ຕຸກເອີຍ ຄືຊິຫາຍຫ່ວງລະບາດນີ້ ຄົນນ້ອຍກໍໄດ້. ຄັນຂວາມວັບຢູ່ໄດ໋ນີ້. ເອີ ຄັນເພິ່ນໄປໄດ້ແບບວ່າດື້ນີ້ ໂອ້ ອັນນີ້ແນວໃດກໍປີ້ນ ປີ້ນ ເພິ່ນຍັງນ້ອຍ ເພາະຊ່ຳນີ້ແນວໃດ ແບບວ່າຫາກະຂວ້ຳເປັນ ຄັນລຸກຢືນຈັບ ໂອ້ຍ ຫົວຂວ້ຳຖິ້ມລົງ. ຫາກອີກຫຼາຍເດືອນຢູ່ເນາະ ຊ່ຳເພິ່ນລຸກໄດ້ໄປເປັນເນາະ. ອີຫຍັງຈະຂັດນີ້ ອອກຫົວເຈົ້າ ອອກໄວໆ ອອກ ອອກ. ນີ້ແຫຼະພີ່ນ້ອງເອີຍ ຮອບເດິກ ທາງນ້ອງໂອເພິ່ນນະບໍ່ຢູ່ແລ້ວ ຈັກເພິ່ນໄປທາງໃດພີ່ນ້ອງເອີຍ ເນາະ. ອ້າວ ບໍ່ກາກ ບໍ່ກາກນະ. ເປັນໄດຈັ່ງວ່າເລກປານ້ອງກະແຕ ເລົ່າຄວາມຝັນດູຫະ. ເລກປານັ້ນ ປານ້ອຍບໍ່ ຫຼືປາໃຫຍ່? ປານ້ອຍ ປາໃຫຍ່ ຄືບໍ່ສອງໂລດ. ເອົາແຫຼະ ຄືເວົ້າແບບນັ້ນຫັ້ນນະ. ອ້າວ ເຮົາຝັນສອງຢ່າງເດ້. ຝັນວ່າໃດ? ຝັນວ່າທຳອິດນະ ໜອງປານີ້ນະ ມັນລຸ ລຸແລ້ວພາກັນສະ ສະແລ້ວພາກັນເກັບໃສ່ຄຸອັນນີ້ ເກັບໃສ່ຄຸອັນນີ້ແລ້ວ ປານະເກັບໄດ້ເບິດແລ້ວ ແລ້ວວ່າພາກັນໄດ້ກົບ. ເອົາແຫຼະ ໄດ້ກົບແລ້ວ ກົບນະ ໄດ້ກົບສາມໂຕ ໄປເອົາຢູ່ຮູກົບນະ. ເອົາແຫຼະ ເອົາແລ້ວ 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 ຂຶ້ນໄປຫຍັງແຫຼະ ຂຶ້ນຮອດເຕົາໄຟເນາະ. ໂອ້ ມັນກໍແມ່ນແລ້ວແຫຼະ ຄັນໜອງປາໂຕນີ້ ມື້ເອົາມາປ່ອຍມັນຍັງອອກເລກປາ. ນັ້ນແຫຼະ ຊື້ເລກປານີ້ຫາກມັນຊິຮອດ 8 ໂມງແລ້ວ. ໂອ້ 8 ໂມງປາຍໄດ໋ດຽວນີ້. ໂອ້ຍ ບໍ່ທັນ ບໍ່ທັນແລ້ວ. ແຊບເດ້ຕຸກ. ໂຕ ນ້ອຍ ເອົາ ບາດນີ້ ໄດ້ເວລາແລ້ວຕຸກເອີຍ. ເອົາເມືອໃດ? ບໍ່ຢູ່ແລ້ວພີ່ນ້ອງ ມັນຄ່ຳແຮງແລ້ວ ເມືອກ່ອນບາດນີ້ພີ່ນ້ອງເອີຍ. ເອົາ ພາກັນນອນເດີ ມື້ໜ້າຈັ່ງພໍ້ກັນເດີຕຸກເດີ. ເອີຍ ເອົາ ພີ່ນ້ອງເອີຍ ເມືອກ່ອນເດີ. ໂອ້ຍ ໂດຍ ໂດຍ ໂອເຄ ໂອເຄ. ອ້າວ ໃຜກິນຫຍັງອັນນີ້ ຮະ? ນ້ອງທັດສະກັນ ທົດສະກັນເນາະ. ກິນຫຍັງທົດສະກັນ? ກິນລວກໝີ່ ຕົ້ມໝີ່ກິນ. ໃສວ່າເອົາມາແລ້ວແສງໂຊລາເຊວນະ? ເອົາຂຶ້ນໄຕ້ຢູ່ເທິງ. ເອີ ດອກເທິງແຕ່ເກົ່າໄດ໋ຊະ ດອກເທິງແຕ່ເກົ່າໄດ໋ຊະນະ. ເອົາມາເຮືອນຄົວ. ໂອ້ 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 ພີ່ນ້ອງເອີຍ ຍັງບໍ່ໄດ້ເມືອຢູ່ເນາະ. ກຳລັງຊິເມືອ ກຳລັງຊິເມືອກິນນຳເມຍພຸ້ນແຫຼ້ວ. ຫາກັນເດິກດິ່ງໜຶ່ງ. ກັບກັນເດີບາດນີ້ ມື້ໜ້າຈັ່ງພໍ້ກັນເອື້ອຍເທືອງເອີຍ. ມື້ອື່ນມື້ຮືນີ້ແຫຼະ. ເອົາ ພີ່ນ້ອງເອີຍ ກັບກ່ອນບາດນີ້. ໃຄແນ່ແຕ່ເຮົາແກງລົດຄັນນີ້ ແຕ່ວ່າຕີນນ້ອຍຕີນໃຫຍ່ ອຸກໃຈຢູ່ຫັ້ນເດ້. ເອົາແຊນລາວຈົນຫົວ ໃຫ້ລາວເບິ່ງ. ນີ້ພີ່ນ້ອງ ມາເບິ່ງນ້ອງໂອເພິ່ນຈັກໄປທາງໃດ ເພິ່ນໄປຫຼິ້ນເນາະ ຍັງບໍ່ທັນມາຢູ່. ເພິ່ນກິນເຂົ້າກິນນ້ຳແລ້ວເພິ່ນກໍໄປ ລາວເລີຍ ເພິ່ນໄຕ້ໄຟໄວ້ພີ່ນ້ອງເອີຍ. ຫັ້ນເດ້ ບ່ອນຢູ່ບ່ອນນອນເພິ່ນມັນຮ້ອນ ນອນບໍ່ໄດ້ຊ່ວງນີ້ເນາະ. ເວລານີ້ວ່າຊັ້ນໄປ ຍອມຮັບເຮືອນຫຼັງນີ້ມີແຕ່ໄມ້ລອຍໆ ພີ່ນ້ອງເອີຍ. ລົງທຶນຢ່າງໃຫຍ່ແຮງອີ່ຫຼີ ຜູ້ໃຫຍ່ເພິ່ນເຮັດ ຖືວ່າສົມຄວນຢູ່ພີ່ນ້ອງເອີຍເນາະ. ຖືວ່າບໍ່ທຳມະດາພີ່ນ້ອງເອີຍ. ເອົາ ບາດນີ້ ສຳລັບຄລິບນີ້ກໍໄດ້ເນາະ ໄດ້ຈົບຄລິບລົງແລ້ວ ມັນເດິກແລ້ວພວກພີ່ນ້ອງ ຕາກົງກໍໄດ້ ວອຍໆ ຂຶ້ນເດືອນ ພີ່ນ້ອງເອີຍ ເດືອນ ອ້າວ ບໍ່ທັນລະເມືອບໍ່ນີ້ ນີ້ກຳລັງຊິເມືອດຽວນີ້ແຫຼະ ມາແຕ່ໃສດຽວນີ້? ມາແຕ່ໃນບ້ານ. ໂອ້ ເຂົ້າໃນບ້ານ. ໂດຍ. ເອົາ ໂອເຄ ໂອເຄ ນອນ ນອນ ຂ້ອຍຊິເມືອແລ້ວ. ໂດຍ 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 ໂອເຄ. ເອົ້າ ວ່າຊິກັບນ້ອງໂອເພິ່ນມາແຕ່ໃນບ້ານພໍດີ ພີ່ນ້ອງເອີຍ ເຮົາໄປຫາເພິ່ນຢູ່ຕູ້ບໍ່ເຫັນ. ໂອ້ ໂອເຄ ພີ່ນ້ອງ ໂອເຄ ຄລິບນີ້ກັນເນາະ.